ເຈົ້າ ສະບາຍດີ. ສະບາຍດີ. ພວກຂ້າພະເຈົ້າຕາງໜ້າໃຫ້ກຸ່ມຈຳປາລາວຄລາສສິກ ຈະມາເວົ້າເລື່ອງແຜນການເດີນທາງທີ່ພວກຂ້າພະເຈົ້າຈະເດີນທາງໄປບໍລິຈາກເຄື່ອງທີ່ແຂວງໄຊຍະບູລີ ໃນວັນທີ 2 ຫາວັນທີ 6 ເນາະ ເດືອນມີນາທີ່ຈະມາເຖິງນີ້. ລາຍລະອຽດແມ່ນຈະໃຫ້ອະນຸລັກເວົ້າເລື່ອງແຜນການຕື່ມ. ເຈົ້າ ຂອບໃຈວິລະສິນ. ຄືວິລະສິນໄດ້ນຳສະເໜີໄປໃນເບື້ອງຕົ້ນ ແຜນການເຄື່ອນໄຫວຂອງຊາວໜຸ່ມຈຳປາລາວຄລາສສິກພວກເຮົາແມ່ນ ສຳລັບສົກປີ 2015 ປີນີ້ແມ່ນພວກເຮົາຈະເຄື່ອນໄຫວຢູ່ໂຮງຮຽນປະຖົມສົມບູນບ້ານນ້ຳຕວນ ຢູ່ເມືອງໄຊຍະບູລີ ແຂວງໄຊຍະບູລີ. ເຊິ່ງແຜນການເດີນທາງກໍຄືວິລະສິນໄດ້ເວົ້າໄປ ພວກເຮົາຈະເດີນທາງຢູ່ໃນວັນທີ 2 ແລະ ເຮັດກິດຈະກຳຂອງພວກເຮົາຈົນຮອດວັນທີ 6 ເດືອນມີນາທີ່ຈະມາເຖິງນີ້. ສ່ວນວ່າເຄື່ອງບໍລິຈາກ ຫຼືວ່າເຄື່ອງຊ່ວຍເຫຼືອທີ່ຈະນຳໄປໃຫ້ນ້ອງນັກຮຽນນັ້ນ ກໍແມ່ນພວກເຮົາຈະເນັ້ນໃສ່ອຸປະກອນການຮຽນ ໂດຍສະເພາະແມ່ນປຶ້ມຂຽນ ສໍ ຫຼືວ່າອຸປະກອນກິລາ ເຄື່ອງນຸ່ງຫົ່ມຕ່າງໆ ຫຼືວ່າເປັນປະເພດຫໍຊຸບເຄື່ອງຮັບໃຊ້ຢູ່ໃນຫ້ອງສະໝຸດຕ່າງໆ ຊຶ່ງຈະເປັນອຸປະກອນໃຫ້ນ້ອງຮຽນໃນການສຶກສາຮ່ຳຮຽນຢູ່ໃນແຕ່ລະພາກຮຽນເນາະ. ພວກເຮົາຍັງລໍຖ້າການຊ່ວຍເຫຼືອ ຫຼືວ່າການສະໜັບສະໜູນຈາກບັນດາທ່ານຢູ່. ແລະ ວິລະສິນຢາກເພີ່ມເຕີມຫຍັງຕື່ມກ່ຽວກັບກິດຈະກຳຂອງພວກເຮົາ? ເຈົ້າ ກໍຂໍເຊີນເນາະ ບັນດາທ່ານທີ່ວ່າມັກຮັກໃນລົດລໍ້ນ້ອຍ ຫຼືລົດລໍ້ໃຫຍ່ ປະເພດລົດຈັກ ກໍຂໍເຊີນຊວນເຂົ້າມາຮ່ວມກິດຈະກຳນຳພວກເຮົາ ຫຼືວ່າຈະມາຊ່ອຍສະໜັບສະໜູນເຄື່ອງ ເພື່ອໃຫ້ພວກເຮົາໄປມອບຕໍ່ທີ່ແຂວງໄຊຍະບູລີເນາະ. ເຈົ້າ ພວກເຮົາລໍຖ້າການສະໜັບສະໜູນຈາກໝູ່ເພື່ອນທຸກຄົນຢູ່. ເຈົ້າ ແລ້ວພົບກັນທີ່ແຂວງໄຊຍະບູລີ. ເຈົ້າ ຂໍຂອບໃຈ. ຂອບໃຈ.